ມື້ນີ້ກໍຈະພາທຸກຄົນມາເຮັດລູກຊີ້ນໝູເດ້ງໆ ເກັບໄວ້ກິນນຳກັນເນາະທຸກຄົນ. ກໍຈະມີຊີ້ນໝູບົດຕິດມັນ 1,000 ກຳ, ນ້ຳຕານ 30 ກຳ, ຂະໜໍ 20 ກຳ, ເກືອ 5 ກຳ, ແປ້ງສິງກະໂປ 40 ກຳ, ແປ້ງຟູ 5 ກຳ, ກະທຽມ 15 ກຳ, ພິກໄທ 5 ກຳ ແລະ ນ້ຳມັນພືດ 60 ml ແລ້ວກໍຕາມດ້ວຍນ້ຳທຳມະດາເຢັນຈັດ 100 ml ລົງໄປ ແລ້ວກໍໃສ່ສ່ວນປະສົມທຸກຢ່າງຢູ່ກັບເຄື່ອງຕີແປ້ງແບບຊີ້ເລີຍເນາະ. ໃຊ້ເຄື່ອງຕີແປ້ງຕີນວດໃຫ້ສ່ວນປະສົມເຂົ້າກັນດີກ່ອນ ແລ້ວກໍຈຶ່ງຄ່ອຍຈະຕັກເອົາສ່ວນປະສົມທີ່ເຮົາຕີນີ້ລົງໄປບົດກັບເຄື່ອງບົດອີກຕື່ມລອບໜຶ່ງເລີຍເນາະທຸກຄົນເນາະ. ເຄື່ອງບົດຂອງໝໍມອງເອລິດເອລິນເຄື່ອງນ້ອຍເນາະ ກໍຈະແບ່ງບົດເຮັດສອງລອບ ແລ້ວເຮົາກໍຈະບົດໄປຈົນວ່າເນື້ອລູກຊີ້ນຂອງເຮົາມັນຈະລະອຽດນຽນດີແບບນີ້ແຫຼະເນາະທຸກຄົນເນາະ. ມັນໜຽວນຽນດີແບບຊີ້ ແລ້ວເຮົາກໍຈະເອົາມາໃສ່ຖາດ ຫຼືວ່າໃສ່ຖົງແບບໃດກໍໄດ້ເນາະ ທີ່ມັນສາມາດເອົາເກັບເຂົ້າໄປໄວ້ໃນຕູ້ຊ່ອງຟຣີດຂອງເຮົາມັນໄດ້ສະດວກສະບາຍ ກໍເຮັດໄປເລີຍເນາະທຸກຄົນ. ແລ້ວເຮົາກໍຈະເອົາໄປແຊ່ໄວ້ໃນຊ່ອງຟຣີດປະມານ 2 ຊົ່ວໂມງ ແລ້ວກໍຈະໄດ້ໜ້າຕາແບບນີ້ເນາະ. ຕອນນີ້ເຮົາກໍເອົາອອກມາຈາກຊ່ອງຟຣີດ ແລ້ວເຮົາກໍຈະນວດໜ້ອຍໜຶ່ງເນາະທຸກຄົນເນາະ. ນວດໃຫ້ທຸກຢ່າງມັນຄາຍຄວາມເຢັນໜ້ອຍໜຶ່ງກ່ອນ ແລ້ວເຮົາກໍຈຶ່ງຄ່ອຍຈະປັ້ນ. ຂັ້ນຕອນນີ້ເຮົາກໍຕົ້ມນ້ຳລໍໄວ້ຖ້າເລີຍເນາະ. ອຸປະກອນກໍຈະມີບ່ວງ ແລ້ວກໍນ້ຳທຳມະດາເພື່ອເອົາໄວ້ຈຸບບ່ວງເນາະ. ແລ້ວກໍຕົ້ມນ້ຳໃຫ້ຟົດໜ້ອຍໜຶ່ງ ແລ້ວເຮົາກໍຈະຫຼີ່ໄຟລົງເຮັດເປັນໄຟອ່ອນ ແລ້ວເຮົາກໍຈະປັ້ນລູກຊີ້ນລົງໄປເທື່ອລະລູກ ເທື່ອລະລູກແບບຊີ້ເລີຍເນາະທຸກຄົນເນາະ. ກໍຈະໃຊ້ເປັນມືບີບຂຶ້ນວາງມືຂອງເຮົາແບບນີ້ ລູດໆສອງສາມຄັ້ງ ກໍຈະໄດ້ລູກຊີ້ນເນື້ອນຽນໆ ຮູບງາມໆແບບນີ້ເລີຍເນາະທຸກຄົນເນາະ. ປັ້ນໄປໃຫ້ຈົນແລ້ວເລີຍເນາະ. ຂັ້ນຕອນນີ້ເຮົາກໍປັ້ນລູກຊີ້ນແລ້ວລຽບຮ້ອຍແລ້ວເນາະທຸກຄົນເນາະ. ເຮົາກໍຈະແຊ່ໄວ້ກັບນ້ຳຮ້ອນນີ້ປະມານ 15 ຫາ 20 ນາທີເນາະທຸກຄົນເນາະ. ຕອນນີ້ກໍຄົບເວລາແລ້ວ ເຮົາກໍຊິຕັກອອກໄປນອກນ້ຳເຢັນກັນເລີຍ. ຫຼັງຈາກເຮົານອກນ້ຳເຢັນແລ້ວ ເຮົາກໍຈະໄດ້ຊົມໜ້າຕາລູກຊີ້ນເນື້ອເດ້ງໆ ກອບໆ ງາມໆແບບນີ້ແຫຼະເນາະທຸກຄົນເນາະ. ຜູ້ໃດຢາກເຮັດລູກຊີ້ນເກັບໄວ້ກິນດົນໆ ກໍເຮັດວິທີນີ້ໄດ້ເລີຍເດີທຸກຄົນ. ເດ້ງປານວ່າລູກປິງປອງເລີຍເນາະທຸກຄົນເນາະ. ເບິ່ງແຕ່ເນື້ອແໜ້ນ ເນື້ອເດ້ງ ກອບພຸດໆເລີຍທຸກຄົນ. ແລ້ວກະລົດຊາດແຊບອີກເນາະ. ຜູ້ໃດມັກລົດຊາດແບບໃດກໍສາມາດປຸງ ແລະ ເພີ່ມກັນໄດ້ຕາມໃຈມັກເລີຍເນາະ. ເຮັດລູກຊີ້ນໄວ້ກິນເອງກໍບໍ່ໄດ້ຍາກເນາະທຸກຄົນເນາະ. ຢາກໃຫ້ລູກຊີ້ນຂອງເຮົາມັນເດ້ງປານລູກປິງປອງ ເນື້ອກອບພຸດໆ. ເວລາປັ້ນຕ້ອງໃຫ້ຊີ້ນເຢັນ ແລ້ວກໍເຄື່ອງປັ້ນຕ້ອງໃຫ້ແຫ້ງລະອຽດເນາະ. ເວລາປັ້ນເນື້ອຈະໄດ້ນຽນລະອຽດ ແລ້ວກໍປັ້ນດົນກໍຊີ້ນຕ້ອງເຢັນໃຫ້ເຖິງທີ່ ຈຶ່ງຈະໄດ້ຮູບລັກໜ້າຕາລູກຊີ້ນເດ້ງໆ ກອບໆ ແບບນີ້ເກັບໄວ້ກິນດົນໆເລີຍເນາະທຸກຄົນ. ເວລາເຮັດເຝີເອົາມາຕົ້ມໃສ່ເຝີກິນຈະແມ່ນແຊບຄັກເນາະທຸກຄົນ.